ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ເຮົາຢູ່ເທິງກົກໄມ້ມື້ນີ້. ໂອ້ຍ ອັນເພື່ອຊິຂຶ້ນມາໄດ້ ເມື່ອຍເວີຍ. ອັນຢາກຮູ້ຕິ ອັນວ່າ ອັນເຮົາຂຶ້ນມາເຮັດຫຍັງ? ໂອ້ ໜາມພໍໜາມເວີຍ. ເຮົາຂຶ້ນມາເອົາບັກຢາງເຄືອ. ບັກຢາງເຄືອມັນຊິເກີດອັນລະດູປີລະເທື່ອເນາະ. ອັນນີ້ກໍກົກເຮົາເອງວ່າຊັ້ນຊະ, ກົກໃນດິນເຮົາເອງວ່າຊັ້ນຊະ. ມັນກໍມີຫຼາຍຢູ່ຫັ້ນ ແຕ່ວ່າມັນມີແຕ່ຂອງເຂົາ, ມັນຢູ່ດິນຂອງ ດິນເຂົາຫັ້ນນະ. ມັນແມ່ນຢູ່ດິນເຮົາເນາະ. ອັນນີ້ມັນຄື ມັນເກີດຢູ່ດິນເຮົາເອງ. ມັນກໍວ່າຫຼາຍບໍ່ ມັນກໍບໍ່ຫຼາຍດອກ ແຕ່ວ່າກໍມີພໍໄດ້ກິນເນາະ. ດຽວເຮົາຊິໃຫ້ເບິ່ງເດີ. ນີ້ບັກຢາງເຄືອ. ນີ້ ເອົາສຸກໆນີ້ ແມ່ນເບິດ. ອັນນີ້ກໍມີພໍໄດ້ກິນຢູ່. ໃຫ້ຊິວ່າໃຫ້ຫຼາຍບໍ່ ມັນກໍບໍ່ຫຼາຍ. ບາງຢ່າງມັນ ບາງຢ່າງແຕ່ລະກົກມັນບໍ່ຄືກັນເດ້. ເອົາ ບາງຢ່າງແຕ່ລະກົກມັນບໍ່ຄືກັນ. ອັນນີ້ບາງຢ່າງເປັນຂອງຂ້ອຍມັນໝາກຫວານເດ້. ນີ້ ກົກບາງກົກກໍສົ້ມໆເລີຍ. ມັນມີຢາງໃນນີ້ ຢາງໃນຫົວມັນ. ຂຶ້ນມາຜູ້ດຽວ ຖ່າຍກໍຖ່າຍ ອັນ ຖ່າຍຄລິບຍາກ. ແບບສົດໆໄດ້ເດ້ນີ້. ຫວານ. ມັນ ອັນຄູ່ມື້ນີ້ມັນບໍ່ຄ່ອຍຊິມີດອກບັກຢາງ ມີແຕ່ເຂົາກົກໃຜກົກມັນ. ສ່ວນຫຼາຍເຂົາຊິຖາງເປັນໄຮ່ປູກມັນເບິດ. ຫວານ ກິນແບບສົດໆໄດ້ເລີຍນີ້ ບໍ່ຕ້ອງໄປຊື້ໃຜ. ກໍມີກົກເອງເຮົາກໍປະໄວ້. ອັນຢາງມັນຊິຕິດ ອັນຢາງຕິດສົບ ຢາງຂາວໆມັນໜຽວເລີຍ. ຫວານ ກິນກັບເຂົ້າກໍໄດ້. ຄັນຖ້າປະເທດໄທເພິ່ນຊິເອີ້ນໝາກອັນນັ້ນຫຍັງເກາະ? ເອີ້ນອີ່ສັງເນາະ ລືມລະ. ສຸກສ່ຳນີ້ພໍດີກິນ. ຖ້າມັນເພຍຫຼາຍມັນກໍບໍ່ແຊບ. ແຊບ ແຊບ ໄປຢູ່.